ງໝູກໍປ່ອຍຕາມທຳມະຊາດ. ແມ່ຊະໜຶ່ງ ສອງ ມີສາມໂຕແມ່ເນາະ ໂຕໃຫຍ່ມີສາມໂຕ. ຕອນນີ້ກະຍັງຢູ່ທີ່ບ້ານຂອງຊົນເຜົ່າມົ້ງທຸກຄົນເນາະ ກະຍັງມາຊົມເບິ່ງບັນຍາກາດເຮືອນຂອງເຂົາເຈົ້າແນວນີ້ແຫຼະ ເຮືອນງາມໆແບບນີ້ແຫຼະທຸກຄົນ. ຕອນນີ້ເຮົາກະເດີນທາງອອກສູ່ຊາຍແດນລາວຫວຽດນາມເນາະ ແລ້ວກໍຍັງມີບ້ານໜຶ່ງເລີຍທຸກຄົນ ເປັນບ້ານສຸດທ້າຍ ຫຼືວ່າບ້ານທ້າຍ ນັ້ນກໍຄືບ້ານແລ່ນດິນເນາະ ບ້ານແລ່ນດິນທຸກຄົນ ເປັນເຂດຊອກຫຼີກເນາະ ທີ່ວ່າສຽງຖາມເຂົາເຈົ້າເຂດນີ້ ເຂົາເຈົ້າບໍ່ໄດ້ຮູ້ພາສາລາວເດ້ ເຂົາເຈົ້າຈະໃຊ້ແຕ່ພາສາມົ້ງເນາະ ເພາະວ່າເຂົາເຈົ້າຢູ່ແຖວນີ້ນະ ຈະແມ່ນພາສາມົ້ງ 100% ເລີຍຫັ້ນນະເນາະ ບໍ່ມີຊົນເຜົ່າລາວລຸ່ມປົນຢູ່ນຳຫັ້ນນະ ກໍເລີຍເຊື່ອແຕ່ພາສາມົ້ງ ແລະ ຮູ້ແຕ່ພາສາມົ້ງ. ໂອ້ ເສັ້ນທາງໄປນີ້ກໍບໍ່ທຳມະດາເວີຍທຸກຄົນ ເປັນເສັ້ນທາງທີ່ກຳລັງສ້າງແຫຼະເຂດນີ້ນະ. ຍັງອີກປະມານ 3 ຫຼັກ ແລ້ວກໍຮອດຊາຍແດນ ຮອດປະເທດຫວຽດນາມແລ້ວເນາະ. ໂອ້ ເດີນທາງມາໄກເຕີບທຸກຄົນ ບ່າວຊຽງກໍເດີນທາງມາໄກເຕີບສົມຄວນ 50-60 ກິໂລແລ້ວເນາະ ລຸກຈາກເຮືອນມາ ແລ້ວກໍເຂົ້າມາເມືອງກວັນ ແລ້ວກໍອອກມາທາງຊອຍນີ້ ເປັນທາງທີ່ຊັນເນາະ ຊັນ ແລ້ວກໍຂຶ້ນເຂົາ ຖ້າຝົນຕົກນີ້ ໂອ້ ບ່າວຊຽງເດີນທາງບໍ່ໄດ້ເລີຍເນາະ ແຕ່ກໍລຸຍເຕັມທີ່ເນາະ ລຸຍເຕັມທີ່ເລີຍເດ້. ອໍ ເສັ້ນທາງບໍ່ທຳມະດາເວີຍ ດີແຕ່ຢ່າຝົນຕົກເດີ ຖ້າຝົນຕົກນີ້ບ່າວຊຽງເດີນທາງບໍ່ໄດ້ແທ້ໆເລີຍ. ເຂົາເຈົ້າແປ້ງຍັງບໍ່ມາຮອດທາງນີ້ເທື່ອເນາະ. ຮອດແລ້ວ ບ້ານແດນດິນ. ວ້າ ອ້າຍນ້ອຍກາເຟມັນຕົ້ນວ່າ ມັນແທ້ເນາະ. ບ້ານສຸດທ້າຍ ບ້ານສຸດທ້າຍ ບ້ານທ້າຍສຸດຂອງເມືອງກວັນ. ປ້າ ໜໍ່ຄົມ ຫຼາຍແທ້ໜໍ່ຄົມ. ທາງນັ້ນມືດຂຽວ. ໂອ້ຍ ບໍ່ແມ່ນຝົນຊິຕົກບໍ່? ສົງໄສບ່າວຊຽງຈະຖືກຝົນເນາະ. ແຕ່ກະເກືອບຈະຮອດບ້ານເຂົາເຈົ້າແລ້ວ ກໍຈະຂໍພັກເຂົາເຈົ້າເນາະ ຂໍພັກເຊົາຢູ່ໃນບ້ານນີ້ແຫຼະທຸກຄົນ. ໂອ້ ອາກາດນີ້ເຢັນເດີ ອາກາດເຢັນແຮງເນາະ. ໂອ້ ທາງນັ້ນກໍມີເສັ້ນທາງໄປຕາມປ່າຕາມເຂົາ. ດີແຕ່ຢ່າຝົນເດີທຸກຄົນ. ໂອ້ ປ່າໄມ້ຢູ່ລຽບຊາຍແດນນີ້ກໍຍັງຫຼາຍສົມຄວນເດ້ ຍັງແໜ້ນໜາຕຶບໜາອີ່ຫຼີເລີຍ. ໂອ້ຍ ມີຜູ້ສາວນ້ອຍ ຜູ້ສາວນ້ອຍ ເຂົາບໍ່ຮູ້ຄວາມ ບໍ່ຮູ້ຄວາມລາວລຸ່ມເນາະ ບໍ່ຮູ້ພາສາລາວລຸ່ມ. ໂອ້ ນີ້ກໍມີເຮືອນ. ບ້ານລຶກລັບກາງປ່າພູເຂົາແທ້ໆເລີຍທຸກຄົນ. ຈັກວ່າເອີ້ນບ້ານເລີນີ້ເນາະ. ມາທາງນີ້ວ່າມີທາງແຍກ ບ່າວຊຽງກໍລຸຍເຂົ້າມາລອງເບິ່ງ. ເຂດນີ້ກໍເປັນບ້ານຊົນເຜົ່າມົ້ງໝົດເດ້. ໂອ້ ມີເຮືອນ. ໂອ້ ອາກາດຍອມຮັບວ່າເຢັນອີ່ຫຼີທຸກຄົນ. ໂອ້ ຄືນ້ອຍເຮືອນເດ້ຫວາ ຄືວ່າເຮືອນສະໜາມ. ໂອ້ ມີຫຼາຍເຮືອນ. ວ້າ ແບບທຳມະຊາດອີ່ຫຼີແນ່ເນາະ. ໂອ້ໂຫ ຄັກ. ມີໜ້ອຍເຮືອນແທ້ເນາະ ສາມສີ່ຫຼັງຄາເຮືອນ. ຢູ່ກາງປ່າແທ້ໆເລີຍອັນນີ້ເນາະ. ໂອ້ ຍັງມີຕົ້ນໄມ້ເຍີເດ້ເຂດນີ້. ອໍ ໄມ້ຍັງຫຼາຍຢູ່ໄດ໋ທຸກຄົນ ໜ້າຈະແມ່ນປ່າສະຫງວນເດ້. ຢູ່ແບບທຳມະຊາດ. ໂອ້ຍ ອ້າຍນ້ອຍນີ້ຂີ່ລົດຖີບມາ ໜ້າຮັກ ໜ້າຮັກເລີຍ. ຕອນນີ້ເຮົາກໍເດີນທາງມາຮອດບ້ານແຫຼນດິນເນາະ. ບ້ານແຫຼນດິນເປັນບ້ານຊົນເຜົ່າມົ້ງ 100% ເລີຍ ແລ້ວກໍເປັນບ້ານທີ່ຢູ່ຊາຍແດນເນາະ ຊາຍແດນລະຫວ່າງລາວຫວຽດນາມທຸກຄົນ. ເປັນບ້ານງາມໆ ທີ່ມຸງໄມ້ແປ້ນ ເຮືອນໄມ້ແປ້ນເນາະ ງາມໆ ເຂດນີ້. ໂອ້ ງາມທີ່ສຸດເລີຍທຸກຄົນ. ປ້າ ອອນຊອນກັບບັນຍາກາດ. ໂອ້ ຄັກແທ້ທຸກຄົນ. ເຮືອນງາມໆ ເຮືອນໄມ້ແບບນີ້ເລີຍ ເປັນເອກະລັກຂອງຊົນເຜົ່າມົ້ງ 100% ເນາະ. ບັນຍາກາດຍາມແລງເດີ ບ້ານແຫຼນດິນ ບ້ານແຫຼນດິນ. ໂອ້ ຈະມີຄົນຢູ່ບໍ່? ປ້າ ອາກາດເຢັນບໍ່? ເວົ້າສຽງແກ່ເສື້ອເລີຍ ເຢັນແທ້ເຢັນວ່າເນາະ. ອາກາດເຢັນໆ. ຕອນນີ້ເຮົາກໍຈະຂີ່ລົດຂຶ້ນເທິງລອງເບິ່ງເນາະ ໄປ. ໂອ້ ທາງຊັນແທ້ ສຸດອີກແລ້ວບັດນີ້. ສະບາຍດີ. ໄປຈອດລົດກ່ອນ. ໂອ້ ງາມເນາະ ເຮືອນງາມເນາະ. ວ້າ ເຮືອນນ້ອງຢູ່ນີ້ຫວາ? ໂອ້ ງາມແທ້. ວ້າ ທຸກຄົນ ຍັງເປັນເອກະລັກຂອງແບບຊົນເຜົ່າມົ້ງ. ທຸກຄົນເນາະ ບ່າວສຽງກໍໄດ້ເດີນທາງແຕ່ເມືອງຊຳໃຕ້ແຂວງຫົວພັນ ໃຊ້ເວລາຢູ່ 4-5 ຊົ່ວໂມງ ກ່ອນຈະມາຮອດບ້ານອັນນີ້ນະທຸກຄົນ. ບ້ານນີ້ກໍເປັນບ້ານຊົນເຜົ່າມົ້ງ 100% ເລີຍເນາະ. ເຫັນນ້ອງຊາຍເພິ່ນນີ້ ເຮືອນນ້ອງອ້າຍນີ້ເລີຍແມ່ນບໍ່? ເຮືອນນ້ອງອ້າຍນີ້ອະ? ແມ່ນ. ປ້າ ເຮືອນງາມ ອ້າຍເຂົ້າເບິ່ງແດ່ເດີ. ນີ້ ເຮືອນໄມ້ເດ້ທຸກຄົນ ແຕ່ເປັນໄມ້ແປ້ນ. ເອີ້ນໄມ້ເດີນ້ອງນີ້ອະ? ເອີ້ນໄມ້ອັນເລີນີ້. ໄມ້ເນາະ. ອັນນີ້ນະ. ໄມ້ອັນນີ້ ເອີ້ນ ຈຸນ້ອງເອີ້ນໄມ້ອັນໃດ? ມົ້ງນະ. ມົ້ງນະ ເທັງຊົວ. ໄມ້ເທັງຊົວ. ອໍ ເອີ້ນໄມ້ເທັງຊົວ. ອັນຄັນເວົ້າເປັນພາສາລາວລຸ່ມແມ່ນເອີ້ນໄມ້ໂລງເລັງບໍ່? ຄືຈະແມ່ນ ໄມ້ຮິງ ໄມ້ໂລງເລັງເນາະ. ໄມ້ລາຄາແພງໆເລີຍ. ໂອ້ ໄດ້ຈັກປີລະເຮືອນນີ້ເນາະ? ເຮືອນນີ້ນະ. ໂດຍ. ໂອ້ ໄດ້ 80 ປີແລ້ວ. ໄດ້ 80 ປີແລ້ວ. ປ້າ ທຸກຄົນ ໄດ້ເຫິງເຈີເຮົາເກີດມາຢູ່ນີ້ແລ້ວນະ. ຢູ່ນີ້ແລ້ວ. ມີແຕ່ຖາມພໍ່ແມ່ເພິ່ນວ່າໄດ້ 70-80 ປີແລ້ວເນາະ. ໂອ້ ຄັກແທ້ເນາະ. 10 ປີນີ້ແລ້ວ. ບັນຍາກາດ ອ້າຍຍ່າງເລາະເບິ່ງກ່ອນເດີ. ປ້າ ທຸກຄົນເນາະ ນີ້ກໍຄືບ້ານຂອງຊົນເຜົ່າມົ້ງ ແຕ່ເປັນບ້ານໄມ້ນະ ບ້ານໄມ້ແບບໄມ້ແພງໆເລີຍນີ້. ເຮືອນເຂົາເຈົ້າຄືກັບເກັດລິ້ນເລີຍແຫຼະທຸກຄົນເນາະ ຫຼັງຄາງາມໆ. ໂອ້ ອອນຊອນກັບບັນຍາກາດທຳມະຊາດລ້ວນໆເລີຍເນາະ. ໄປ ບ່າວສຽງຈະພາທຸກຄົນຍ່າງເລາະທາງເທິງເບິ່ງ ທ່ຽວຊົມເບິ່ງບ້ານຂອງຊົນເຜົ່າມົ້ງຍາມແລງເນາະ ຍາມແລງ. ວ້າ ຫຼັງນີ້ແຮ່ງງາມເນາະ ຫຼັງນີ້ກໍງາມ ງາມຄືກັນໝົດເລີຍເນາະ. ໂອ້ ຄັກແທ້ທຸກຄົນ ອອນຊອນເນາະ ໄມ້. ໂອ້ ປູກໝາກຄາຍ ອາກາດເຢັນ ໝາກຄາຍເປັນຫຼາຍເດ້. ໂອ້ ໝາກຄາຍ ປ້າ ມີກິ່ນຫອມໃສ່ໄມ້. ໂອ້ ປ່າໄມ້ຍັງແໜ້ນໜາອີ່ຫຼີເລີຍ. ອໍ ປູກຜັກ ປູກຜັກຫອມລອຍຟ້າທຸກຄົນ ປູກຜັກຫອມລອຍຟ້າ ເອົາສາຍມັດຢວງທາງເທິງນີ້ເລີຍເນາະ. ໄປ ຈະຍ່າງຂຶ້ນທາງເທິງນີ້ ຍ່າງເລາະທ່ຽວຊົມເບິ່ງບັນຍາກາດຂອງບ້ານເນາະ ບັນຍາກາດຂອງບ້ານນີ້ຍາມແລງ. ໂອ້ ເຮືອນງາມໝົດເລີຍທຸກຄົນ. ປ້າ ເຮືອນແບບດຽວໝົດ. ໂອ້ ມີກ້ອນຫີນ. ສະບາຍດີ. ໄປກະເລີມາ? ໄປໄຮ່ມາ. ອໍ ໂອ້ ອອນຊອນແທ້ທຸກຄົນ. ເຮືອນເຂົາເຈົ້າເປັນເອກະລັກເນາະ ເອກະລັກຂອງຊົນເຜົ່າມົ້ງ. ໂອ້ ງາມແທ້ ທ່ຽວຊົມເບິ່ງບັນຍາກາດທຳມະຊາດຂອງບ້ານຊົນເຜົ່າມົ້ງ. ງາມ ງາມ. ໂອ້ ສະອາດຫຼີເລີຍ ຖົງຢາງຮອດບໍ່ເຫັນເລີຍ ບໍ່ເຫັນຮອດຖົງຢາງທຸກຄົນ. ນີ້ກໍຄືບັນຍາກາດຍາມແລງຂອງບ້ານຊົນເຜົ່າມົ້ງ ຢູ່ຕາມລຽບຊາຍແດນລະຫວ່າງລາວຫວຽດນາມເນາະ. ເຮົາຈະຍ່າງເລາະຂຶ້ນທາງເທິງນີ້ລອງເບິ່ງເນາະ. ຖ້າຢາກທ່ຽວຢາກຊົມບັນຍາກາດແບບນີ້ກະມາໄດ້ທຸກຄົນ ແຕ່ກໍຄ່ອນຂ້າງໃຊ້ເວລາຍາວໜ້ອຍໜຶ່ງເນາະ ທີ່ຈະເດີນທາງມາຮອດ. ແຕ່ຕອນນີ້ເຂົາເຈົ້າຍັງໄປໄຮ່ໄປສວນ ຍັງບໍ່ມາເນາະ ຍັງມິດໆຢູ່ນີ້. ໂອ້ ຄັກເລີຍທຸກຄົນເອີຍ. ໂອ້ ບໍ່ມີໃຜຢູ່ເຮືອນ. ໂອ້ ຫຼັງນີ້ກໍງາມ. ຕອນນີ້ບ່າວສຽງຊຳໃຕ້ກໍເດີນທາງມາຮອດທີ່ບ້ານແດນດິນ ແຂວງຫົວພັນ ເມືອງກວັນ ບ້ານແດນດິນເນາະ ບ້ານແດນດິນ ບ້ານສາທາລະນະສຸກແບບຢ່າງເນາະ. ບ້ານນີ້ກໍເປັນບ້ານສຸດທ້າຍຂອງເມືອງກວັນເນາະ ອອກໄປເຊີ ແຂວງເງອານ ຫວຽດນາມເນາະ ຫວຽດນາມ. ບັນຍາກາດຍາມແລງທຸກຄົນ ບັນຍາກາດປ່າຍັງຂຽວສະຫງົບງາມເລີຍ. ຕອນນີ້ບ່າວສຽງກໍຈະພາທຸກຄົນຂຶ້ນນີ້ເນາະ ເມື່ອກີ້ນີ້ຂຶ້ນຊອຍທາງເໜືອ ແຕ່ຕອນນີ້ເຮົາຈະລົງມາຂຶ້ນຊອຍນີ້ອີກເນາະ. ໄປຕິດຕາມຊົມໄປນຳກັນເລີຍທຸກຄົນ. ຕອນນີ້ບ່າວສຽງກໍມາຮອດບ້ານສຸດທ້າຍຂອງເມືອງກວັນ ແລ້ວກໍຝົນກຳລັງມາທາງນັ້ນນີ້ ເພາະວ່າໄປທາງນີ້ກໍໄປຮອດຊາຍແດນເນາະ ຊາຍແດນ ແລ້ວກໍເຂົ້າສູ່ຫວຽດນາມ. ຍັງປະມານກີ່ຫຼັກຮອດຫວຽດນາມນະ? ຍັງຫຼັກດຽວເລີຍຫວາ? ໂອ້ໂຫ ຍັງໜຶ່ງຫຼັກທຸກຄົນ ແລ້ວກໍຮອດຫວຽດນາມ. ສະແດງວ່າທາງສັນພູທາງນັ້ນແມ່ນປະເທດຫວຽດນາມເນາະ ສັນພູທາງນີ້ແມ່ນລາວເນາະ. ໂອ້ ຝົນລົມແລ້ວທຸກຄົນບາດນີ້. ໂອ້ ຊິກັບບໍ່ໄດ້ແລ້ວເນາະບາດນີ້ທຸກຄົນເອີຍ ຖືກຝົນລົມແລ້ວເນາະ. ເຮືອນງາມໆ ບັນຍາກາດງາມໆ ຢູ່ທີ່ບ້ານແດນດິນທຸກຄົນ. ສຸດຍອດກັບບັນຍາກາດເລີຍທຸກຄົນເນາະ. ເຮືອນງາມໆແທ້ໆເລີຍ. ນີ້ກໍຄືບັນຍາກາດຍາມແລງຂອງຊົນເຜົ່າມົ້ງຢູ່ທີ່ບ້ານແດນດິນ ໄປເກືອໝູເນາະ. ບ່າວສຽງຈະຂໍນຳກົນໄປເບິ່ງທຸກຄົນ ໄປເກືອໝູ ຍັງອາໄສແບບທຳມະຊາດເນາະ. ໃກ້ບໍ່ແມ່ສ່ຽວ ໃກ້ບໍ່? ຢູ່ເຕີນ ຢູ່ເຕີນນີ້ດອກ. ໂອ້ ໄປເບິ່ງ ຂໍໄປເບິ່ງແດ່ເນີ. ໄປ. ໂອ້ ຍັງທຳມະຊາດ 100% ເລີຍເນາະ ບ້ານເຮົາ. ຈະຂໍໄປເບິ່ງວິຖີຊີວິດຂອງຊົນເຜົ່າມົ້ງເນາະ ຢູ່ໃນ ເຂດປ່າເຂດດອຍນີ້ແຫຼະທຸກຄົນ ທີ່ຫຼາຍຄົນທີ່ບໍ່ຮູ້ພາສາລາວເດ້ ເຂົາເຈົ້າຮູ້ແຕ່ພາສາມົ້ງສ່ວນຫຼາຍເນາະ. ຖ້າຜູ້ໃດເຂົາເຈົ້າມັກໄປຢູ່ນຳຄົນລາວລຸ່ມນະ ຈະຮູ້ເນາະ. ໂອ້ ໝູຫຼາຍແທ້ ໝູເຈົ້າອັນນີ້ອະ. ໂອ້ ຫຼາຍໂຕເນາະ. ໂອ້ ງາມແທ້ເນາະ. ໂອ້ ໝູຫຼາຍແທ້ທຸກຄົນ. ເຂົາເຈົ້າຈະເກືອແບບທຳມະຊາດນີ້ ບໍ່ໄດ້ປ່ອຍຫວາ? ປ່ອຍ ມັນກໍໄປແອ່ວ ຫາກໍມານີ້. ໂອ້ ໄປແອ່ວຢູ່ປ່າພຸ້ນນະ. ໂອ້ໂຫ ມ່ວນໆໆ. ໂອ້ ຄັກແທ້. ນີ້ແຫຼະທຸກຄົນເນາະ ທີ່ຫາເບິ່ງຫາຊົມໄດ້ຍາກ ກ່ຽວກັບບັນຍາກາດຂອງວິຖີຊີວິດຂອງຊົນເຜົ່າມົ້ງແທ້ໆເລີຍ ແນວນີ້ແຫຼະເນາະ. ລ້ຽງໝູກໍປ່ອຍຕາມທຳມະຊາດ. ແມ່ຊະໜຶ່ງ ສອງ ມີສາມໂຕແມ່ເນາະ ໂຕໃຫຍ່ມີສາມໂຕ. ໂອ້ ອັນນີ້ແມ່ນເອົາມັນໃຫ້ມັນກິນເນາະ. ເອີ ເອົາມັນຕົ້ນ. ໂອ້ ເຈົ້າ ອັນ ປູກຢູ່ກະເລີຍມັນຕົ້ນນະ? ມັນຕົ້ນນະ? ໂດຍ. ມັນຕົ້ນລະປູກຢູ່ອັນ ຕໍ່ໜ້າທາງອັນ ອ້າຍມາຫັ້ນນະ. ໂອ້ ແປະທາງມາຫັ້ນເນາະ. ນີ້ແຫຼະກໍຄືວິຖີຊີວິດຂອງຊົນເຜົ່າມົ້ງທຸກຄົນເນາະ ຢູ່ຕາມເຂດຊາຍແດນລະຫວ່າງລາວຫວຽດນາມເນາະ ທີ່ເຂົາເຈົ້າອາໄສຢູ່ຕາມທຳມະຊາດແທ້ໆເດ້. ໝູເຂົາເຈົ້າຈະປ່ອຍໄປປ່າ ແລະ ຢູ່ປ່າຫາກະເຂົ້າມາ ເຫັນບໍ່ເນາະ. ວິຖີຊີວິດເນາະ. ໂອ້ ມັນຈະມັກກິນມັນເນາະ ໝູນີ້ມັກກິນມັນ. ໂອ້ ງາມແທ້ໝູນ້ອຍນີ້. ໂຕໃຫຍ່ຈັ່ງຂາຍຫວາ ໂຕນ້ອຍບໍ່ຂາຍເນາະ? ໂຕໃຫຍ່ ຖ້າມີຄົນເອົາກໍຂາຍ ໂຕນ້ອຍນະ. ອໍ ແພງບໍ່? ຢູ່ແຖວຊາຍແດນຫວຽດນີ້ແພງບໍ່? ແພງຢູ່ເດ້. ລາຄາໂລໜຶ່ງປະມານຈັກແສນ? ຕອນນີ້ລະເຂົາຂາຍໂລໜຶ່ງ 130,000. 130,000 ທຸກຄົນເນາະ ໝູນ້ອຍສ່ຳນີ້ເນາະ ນີ້. ກໍວ່າສະແດງວ່າແພງເລີຍເນາະ ເພາະວ່າໂຕໝູຕາຍຫ່າໝົດເລີຍ. ໂອ້ ຮອດລະດູມັນກໍຕາຍເນາະ. ຕາຍຫ່າໝົດ. ອໍ ຫາກໍໄປເຊາະມາ. ໂອ້ ໄດ້ສອງສາມໂຕນີ້. ອໍ ຖ້າວ່າມັນບໍ່ຕາຍກໍຄືຈະຫຼາຍເນາະ ປ່ອຍຕາມທຳມະຊາດນີ້ເນາະ. ເອີ. ໂອ້ ກ່ອນຈະໄດ້ມາເຫັນວິຖີຊີວິດແບບແທ້ຈິງນີ້ກໍຕ້ອງໃຊ້ເວລາທຸກຄົນ ແລ້ວກໍຫາໂອກາດເນາະ ທ່ຽວຊົມບັນຍາກາດແບບນີ້ເລີຍທຸກຄົນ. ໄກ່ນີ້ກໍແມ່ນຂອງເຈົ້າຫວາ? ໄກ່ນີ້ແມ່ນເອື້ອຍເພີ້. ຂອງເອື້ອຍເພີ້. ໂອ້ ນີ້ ລ້ຽງເປັດລ້ຽງໄກ່ກໍແບບນີ້ເລີຍເດ້. ເຂົາຈະອາໄສຢູ່ ເຈົ້າເອີ້ນຊື່ແນວໃດ? ຊື່ຢາ. ຊື່ຢາ. ອໍ ໄດ້ລູກຈັກຄົນແລ້ວ? ບໍ່ໃຫ້ເມຍ. ໃຫ້ມີລູກຫວາ? ເອົາຜົວໄດ້ຈັກປີແລ້ວວ່າຊັ້ນ? ເອົາຜົວໄດ້ 2 ປີ. 2 ປີເລີຍຍັງບໍ່ມີ. ອໍ ເພິ່ນຍັງບໍ່ທັນມີລູກເທື່ອເນາະ ຈັກໜ້ອຍຫາກມີ. ມັນບໍ່ທັນມີ. ເອີ ຫາກໍຖືພາແລ້ວ. ໂອ້ ຫາກໍຖືພາຫວາ? ອໍ ເພິ່ນມີແລ້ວເດ້ ຍາມນີ້ເນາະ. ມີແລ້ວ. ເອີ ອໍ ຄັກເນາະ. ອັນນີ້ກໍຄືວິຖີຊີວິດຂອງຊົນເຜົ່າມົ້ງຢູ່ຕາມລຽບຊາຍແດນເນາະ. ໄດ້ໄປເຮັດໄຮ່ເຂົ້າບໍ່? ປູກເຂົ້າໄຮ່ບໍ່? ໄດ້. ອໍ ໄດ້ ໄກບໍ່ໄຮ່? ກໍໄກຢູ່ເດ້. ໄກ ເອົາລົດຈັກໄປແມ່ນບໍ່? ເອີ ໄປລົດຈັກ. ໄປທາງຕັງເສົານີ້ຫວາ? ໄປທາງຕັງເສົານີ້. ອໍ ບ່ອນ ທາງນັ້ນຢູ່ອັນ ທາງຕັງເສົານີ້. ໂດຍ ບ່ອນເຮັດຢູ່ເຮັດກິນມັນຢູ່ທາງນີ້ເນາະ. ເອີ ໃຊ່ໄໝ? ອໍ ທາງນີ້ກະອັນ ທາງນັ້ນ ທາງເຮົາມານີ້. ມາ. ອໍ ເຈົ້າ ເຈົ້າ ເຈົ້າ. ເອົາ ຂອບໃຈຫຼາຍໆເດີ ທີ່ໄດ້ເບິ່ງວິຖີຊີວິດຂອງຊາວເຜົ່າມົ້ງຢູ່ໃນເຂດດອຍເນາະ. ໂອ້ຍ ບັນຍາກາດງາມເລີຍ ເຮືອນງາມໆນີ້ເນາະ ແນວນີ້ເນາະ. ສະບາຍດີ. ເອີ ຄັກເນາະ. ໂອ້ຍ ເຮືອນງາມເນາະ. ທີ່ຈິງໄດ້ບ່າວຊຽງກະມາເທື່ອໜຶ່ງເດ້ທຸກຄົນ ແຕ່ກະເພິ່ນກໍຍັງຈື່ຢູ່. ພໍ່ເພິ່ນໄປກະເລີຍ? ພໍ່ນະ? ເອີ. ພໍ່ໄປຢູ່ນາເຕີນັ້ນ. ອໍ ໄປເຮັດນາຢູ່ພຸ້ນຫວາ? ເອີ. ໂອ້ ຈຸເຈົ້າເຮັດນາແຫຼະເນາະ. ເອີ ໄປເຮັດນາ ປ່ອຍຕຸກໄກ່ເລີຍ. ໂອ້ ປ່ອຍ ໄປເຝົ້າຕຸກໄກ່ ປ່ອຍໄກ່ເນາະ. ປ່ອຍງົວຫຼາຍບໍ່ງົວ? ງົວກໍບໍ່ຫຼາຍ ມີປະມານຫ້າຫົກໂຕນະ. ຫ້າຫົກໂຕ. ໂອ້ຍ ຄັກເລີຍທຸກຄົນ ຟ້າຮ້ອງຮຸ່ມໆ ໄຄແຕ່ບ່າວສຽງມາຮອດເນາະ ຖ້າບໍ່ຢ້ານຝົນຖືກກາງທາງແທ້ໆເລີຍເດ້. ເຂົາໄປໄຮ່ໝົດຫວາ ແຖວນີ້ຍັງມິດຢູ່. ໄປໄຮ່ໝົດນີ້ມານີ້. ອໍ ມື້ແລງເຂົາມາບໍ່? ແລງມາ. ມື້ແລງບ່າວສຽງຈະຖ້າເບິ່ງບັນຍາກາດຢູ່ໃນບ້ານນີ້ເນາະ ຫຼາຍຄົນມາຈະໄດ້ບັນຍາກາດຄັກເລີຍເນາະ. ຕອນນີ້ກະຍັງຢູ່ທີ່ບ້ານຂອງຊົນເຜົ່າມົ້ງທຸກຄົນເນາະ ກະຍັງມາຊົມເບິ່ງບັນຍາກາດເຮືອນຂອງເຂົາເຈົ້າໃນນີ້ແຫຼະ ເຮືອນງາມໆແບບນີ້ແຫຼະທຸກຄົນ. ແຕ່ທີ່ຈິງບ່າວສຽງຖາມເຂົາເຈົ້າວ່າຍັງໄປໄຮ່ຍັງບໍ່ມາເນາະ ເຂົາໄປໄຮ່ຍັງບໍ່ມາເທື່ອ. ຖ້າເບິ່ງມື້ແລງເຂົາມາ ໂອ້ ຄົນຈະອາບຕຳນ້ຳກອກນີ້ແຫຼະ ນ້ຳກອກນ້ຳລິນນີ້ແຫຼະເນາະ. ເຂົາຈະເຊື່ອວິຖີຊີວິດແບບບ້ານໆເນາະ ແບບບ້ານໆນີ້ແຫຼະ. ໂອ້ ໝູເຂົາເຈົ້າປ່ອຍຕາມທຳມະຊາດ. ໂອ້ ນີ້ກໍແມ່ນເຮືອນ ເຮືອນເຂົາເຈົ້າງາມ. ອຸດົມສົມບູນແທ້ໆເລີຍ. ທຸກຄົນ ຕອນນີ້ບ່າວສຽງກະເດີນທາງມາຮອດທີ່ບ້ານແດນດິນ ແລ້ວກະມາຖາມອ້າຍບ່າວເພິ່ນເນາະ. ສະບາຍດີ. ສະບາຍດີ. ບ້ານເຮົານີ້ເອີ້ນບ້ານນັ້ນເດີ? ບ້ານແດນດິນ. ບ້ານແດນດິນ. ເຈົ້າ. ໃນແຕ່ກີ້ນີ້ຂຶ້ນກັບເມືອງເດີ? ແຕ່ກີ້ນີ້ຂຶ້ນກັບເມືອງຊຳເຕີ. ເມືອງຊຳເຕີ. ແຕ່ວ່າດຽວນີ້ແມ່ນເພິ່ນແຍກເຂົ້າເຊີອັນເມືອງກວັນ. ອໍ ຕອນນີ້ຂຶ້ນກັບເມືອງກວັນເນາະ. ເຈົ້າ ເຈົ້າ. ອໍ ເອົາ ອັນນີ້ມັນຈັບອັນເລີບອັນນີ້? ອັນນີ້ແມ່ນໂຟນີ. ເປັນໂຟນີ. ເຈົ້າ ໂຟນີ ຫຼືວ່າໂທລະສັບໂຟນີນັ້ນ. ອໍ ເອົ້າ ເອ ຫຼືວ່າຍັງໄດ້ໃຊ້ອັນນີ້ວ່າຊັ້ນ? ເພາະວ່າຢູ່ບ້ານເຮົານີ້ບໍ່ມີສັນຍານ. ສັນຍານຍັງບໍ່ມີ. ເຈົ້າ. ໂອ້ ສັນຍານບໍ່ມີລະ ທີນີ້ແມ່ນ ເວລາເຮົາໄປໄຮ່ໄປນາບໍ່ ມີວຽກຕ້ອງການຫຍັງລະ ໂທບໍ່ໄດ້ ເອີ້ນກໍຍາກ. ມີບາງມື້ນີ້ເຂົາໄປໃກ້ແລ້ວ ມີປະຊຸມມີເລີແລ້ວກໍຍາກ. ໂອ້ ມີວຽກຢູ່ບ້ານກໍຍາກລະ ເປີດບ້ານ ໝົດບ້ານຈະໃຊ້ແຕ່ອັນນີ້. ເອົ້າ ໝົດບ້ານນີ້ເຮືອນລະໜ່ວຍຫວາ? ເຈົ້າ ຄົນລະໜ່ວຍ. ໂອ້ ສ່ວນຫຼາຍແມ່ນອັນຄອບຄົວ ຜູ້ລະສະດວກກໍຊື້ຜູ້ລະໜ່ວຍເລີຍ. ໂອ້ ຜູ້ລະ ສົມມຸດວ່າເຮືອນເຮົາມີຫ້າຄົນກໍຫ້າໜ່ວຍ. ເຈົ້າ ເຈົ້າ. ປາ ຄົນລະໜ່ວຍ ປັນວ່າໂທລະສັບເລີຍ. ໂອ້ ແພງບໍ່ອັນນີ້? ບໍ່ແພງ ມີລຸ້ນໜຶ່ງລາຄາຈະແພງ ແຕ່ວ່າລຸ້ນນີ້ລາຄາຖືກ. ອໍ ແສນປາຍທີ່ນີ້ນະ. ໂອ້ ບໍ່ແພງເນາະ. ເຈົ້າ ເຈົ້າ. ໂອ້ ລົມແບບເສຍເງິນບໍ່ອັນນີ້? ບໍ່ໄດ້ເສຍເງິນເລີຍ. ບໍ່ໄດ້ເສຍຫວາ? ມີແຕ່ເຮົາໃຊ້ມີລະຫັດ. ໂອ້ ມີລະຫັດ. ແປວ່າໝົດບ້ານນີ້ເຮົາຈະໃຊ້ແຕ່ລະຫັດອັນດຽວ. ລະເຮົາຕ້ອງການ ແຕ່ວ່າເຮົາຊິລົມຢ່າງອື່ນບໍ່ ເຮົາຈະປ່ຽນ. ໂອ້ ແຕ່ໝຸນ ອ້າວ ໃຊ້ລະຫັດ. ໂອ້ ຊື້ລະຫັດອັນນີ້ແມ່ນ ເຈົ້າ ລະຫັດ ສົມມຸດວ່າເຮົາປາກຢູ່ນີ້ມັນຈະຍິນໝົດບ້ານເດ້. ເຈົ້າ ເຈົ້າ. ໂອ້ ຄັກແທ້ເນາະ. ສ່ວນຫຼາຍແມ່ນໝົດບ້ານຈະໃຊ້ແຕ່ລະຫັດອັນດຽວ. ລະຫັດອັນດຽວ. ແຕ່ວ່າເຮົາຕ້ອງການລົມແນວອື່ນວ່າເຮົາຈະປ່ຽນໃສ່ອັນ ເຮົາອັນອື່ນອັນນີ້ລະຍິນແລ້ວ ເຮົາຈັ່ງວ່າ ປ່ຽນລະຫັດ ເຮົາຈັ່ງລົມນີ້ ປ່ຽນໃສ່. ໂອ້ ກໍຄັກເນາະ. ອັນນີ້ເປັນການສື່ສານຢູ່ໃນເຂດຊົນນະບົດ ເຈົ້າ ຫຼືວ່າເຂດດອຍ ລຽບຕາມຊາຍແດນລະຫວ່າງລາວຫວຽດນາມເນາະ. ເຈົ້າ. ອໍ ບ້ານເຮົານີ້ຍັງຫຼາຍເຮືອນບໍ່? 30 ປາຍ. 30 ປາຍເຮືອນ. 35 36 ປີນີ້ຄືວ່າ 36. 36 ເຮືອນ. ເຈົ້າ. ແຕ່ລະເຮືອນນີ້ເປັນແບບເຮືອນໄມ້ນີ້ໝົດເນາະ. ເຈົ້າ. ປ້າ ຄັກແທ້ ຍັງອຸດົມສົມບູນເນາະ. ບ້ານເຮົານີ້ສ່ວນຫຼາຍກໍເຮັດນາໄດ້ຫວາ? ເຮັດນາເປັນຈຳນວນໜຶ່ງ. ອ້າວ ແລ້ວກໍມີຈຳນວນໜຶ່ງກໍມີເຮັດໄຮ່. ອໍ ລ້ຽງງົວລ້ຽງຄວາຍໄດ້ຫຼາຍບໍ່? ມີ ກໍລ້ຽງຢູ່ແຕ່ບ້ານຄອບຄົວກໍພໍມີຊື່ໆກັນ. ໂອ້ ຖ້າວ່າຊິໃຫ້ປ່ຽນອາຊີບ ອັນລ້ຽງງົວກໍບໍ່ມີ. ບໍ່ມີເນາະ. ແຕ່ວ່າຢ່າເວົ້າເລີຍວ່າເຮືອນເດືອນນ້ອຍສຸດກໍປະມານ 60-70 ໂຕ. ປະມານນັ້ນເນາະ. ໂອ້ ປະມານນັ້ນ ວ່າເສດຖີແທ້ໆເລີຍທຸກຄົນເນາະ. ເອົາ ຂອບໃຈເດີ ຂອບໃຈຫຼາຍໆເນາະ. ນີ້ກໍຄືບັນຍາກາດທີ່ບ່າວສຽງສຳພາດຂອງຊົນເຜົ່າມົ້ງຢູ່ໃນບ້ານເນີ້ຍທຸກຄົນ. ເພາະວ່າບໍ່ມີສັນຍານ ເຂົາເຈົ້າກໍເລີຍຊື້ອັນນີ້ແຫຼະເນາະ ໂຟນີນີ້ເນາະ. ເບິ່ງເຮືອນເຂົາເຈົ້ານີ້ງາມໆແບບນີ້ທຸກຄົນ. ເພາະວ່າບ່າວສຽງກະໄດ້ມາຖ່າຍຄັ້ງໜຶ່ງໄດ໋ນີ້ເນາະ ພໍ່ເພິ່ນຢູ່ ແຕ່ຕອນນີ້ພໍ່ເພິ່ນບໍ່ຢູ່ ໄປນາເພິ່ນນັ້ນ. ງາມໆແບບນີ້ເນາະ. ໂອ້ ຍັງອຸດົມສົມບູນເລີຍເນາະບ້ານເຮົາ. ຫາຢູ່ຫາກິນກະອີງຕາມທຳມະຊາດເລີຍເນາະ. ເຈົ້າ. ໄປຕະຫຼາດຕະລີນີ້ໄປທາງເລີ? ຕະຫຼາດກໍໄປໝູ່ກວນ ເຂົາວ່າໄປນີ້ລະ ໄປອັນທາງຫວຽດກໍໄປຫວຽດນາມ. ໂອ້ ສ່ວນຫຼາຍຄືຊິແມ່ນໄປຫວຽດຫຼາຍກວ່າເນາະ. ອໍ ມັນຈະຄືກວ່າເນາະ. ກິນບ້ານໝູ່ເຂົາກໍເອົາມາຂາຍ. ໂອ້ ຫວຽດເອົາມາເລີຍແມ່ນບໍ່? ຫວຽດເອົາມາ. ເຈົ້າ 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 ເຈົ້າ. ໂອ້ ຄັກ. ເຮົານີ້ທາງລາວມັນໃກ້ ສ່ວນຫຼາຍກໍໄປທາງຫວຽດໝົດ. ເຈົ້າ ເຈົ້າ ເອົາ ຂອບໃຈຫຼາຍເດີ. ນີ້ກໍຄືບັນຍາກາດຍາມຄ້າຍແລງຂອງບ້ານຊົນເຜົ່າມົ້ງ ຢູ່ທີ່ບ້ານຊາຍແດນລະຫວ່າງລາວຫວຽດນາມ. ນັ້ນກໍຄືບ້ານແດນດິນເນາະ ກໍເປັນບ້ານໜຶ່ງທີ່ມີຄວາມອຸດົມສົມບູນ ແລະກໍເປັນບັນຍາກາດຍາມຄ້າຍແລງເດີທຸກຄົນ. ບ່າວສຽງກໍຈະໄດ້ພັກຢູ່ແຖວນີ້ແຫຼະ ເພາະວ່າກັບບໍ່ທັນແລ້ວເນາະ ເພາະວ່າມືດແລ້ວວ່າຊີ້ນະ ກໍເລີຍໄດ້ພັກຢູ່ແຖວນີ້ທຸກຄົນ. ກໍຊົມເບິ່ງບັນຍາກາດຍາມແລງເນາະ ຕາເວັນກໍລັບແສງແລ້ວ ຍິນສຽງແມງໄມ້ຮ້ອງແຈ້ວໆທຸກຄົນ. ແລ້ວກໍຕອນນີ້ບ່າວສຽງຈະພາທຸກຄົນຍ່າງເລາະເບິ່ງບັນຍາກາດທີ່ເຂົາເຈົ້າລຸກໄຮ່ລຸກສວນມານີ້ເນາະ. ແຕ່ຕອນນີ້ກໍຍັງມືດມິດໆຢູ່ເດ້ຄົນກໍເນາະ. ໂອ້ ງາມແທ້ທຸກຄົນເນາະ ສຳຜັດບັນຍາກາດງາມອີ່ຫຼີເນາະ. ໄປກະເລີມາ ໄປໄຮ່ມາ. ໂອ້ ເອົາໜໍ່ໄມ້ມາເອເນາະ. ໜໍ່ອັນເລີນີ້ ໜໍ່ອັນເລີ ໜໍ່ຂົມບະ? ອໍ ເອີ້ນພາສາມົ້ງວ່າແນວໃດ ໜໍ່ຂົມ? ບໍ່ຮູ້ຄວາມວ່າ. ນີ້ແມ່ເຖົ້າເພິ່ນຫາໜໍ່ໄມ້ມາ ໄປໄຮ່ມາເລີຍເອເນາະ. ຢູ່ໃກ້ບໍ່ໄຮ່ແມ່ເຖົ້າອະ? ເດຫໍ. ເດຫໍ ໄປເດຫໍ ແມ່ນໄປໄຮ່. ໄປໄກຫໍ. ໄປໄກ. ເພິ່ນບໍ່ຢາກຮູ້ພາສາເນາະ.